ຖອຍກໍບໍ່ໄດ້ເພິ່ນວ່າ. ຢ່າຄາຍຄືພາສາຊ່ວຍທາງພາກອີສານຂອງປະເທດໄທເຮົາ. ຕົວມາຫຍັງໂປ? ໂຈເຕເຊ ອາງາຢວນ ມາເຊໂນ. ເກຕົວມາຕະເມໂຈແວນລຸນຢູ່ເນາະ. ສະບາຍດີທຸກຄົນ ສະບາຍດີ. ຕອນນີ້ຄົມຢູ່ທີ່ໝູ່ບ້ານຕະລຸງກາງ ເມືອງສະໝວຍ ແຂວງສາລະວັນເນາະ. ໃນໝູ່ບ້ານນີ້ຄົມຈະພາທຸກຄົນມາເລາະມາເບິ່ງວິຖີຊີວິດໝູ່ບ້ານຕະລຸງກາງ. ໝູ່ບ້ານຕະລຸງກາງນີ້ເຂົາເຈົ້າຈະຢູ່ຕິດກັບທາງດຳເລີຍໄດ໋ທຸກຄົນເນາະ. ແຕ່ບ້ານຕະລຸງກາງນີ້ໄປຫາເມືອງສະໝວຍ ຫຼືວ່າໄປຫາຕົວເມືອງ ຫວ່າງປະມານ 20 ຫຼັກນະ. ແຕ່ວ່າເສັ້ນທາງດີທຸກຄົນ ລົດໃຫຍ່ລົດອີ່ຫຍັງກໍໄປໄດ້ເນາະ ເປັນເສັ້ນທາງດຳເລີຍທຸກຄົນ. ໄປ ເປັນແນວໃດເຮົາໄປເບິ່ງກັນເລີຍ. ອັນນີ້ຄືເຮົາເຫັນທາງດຳ ທາງນີ້ໄປເມືອງສະໝວຍເລີຍໄດ໋ທຸກຄົນເອີຍ. ໂອ້ໂຫ ໝູ່ບ້ານຕະລຸງກາງນີ້ ບໍ່ຮູ້ວ່າຈັກຄອບຄົວບໍ່ເດ້ເນາະ ເຮົາບໍ່ຮູ້ເທື່ອໃດ໋ທຸກຄົນ. ເອົາ ມື້ນີ້ເຮົາໄປພ້ອມດ້ວຍນ້ອງຄຸຍຄົນມັກເລາະເນາະ. ໂອ້ໂຫ ທາງໜ້າພຸ້ນເຂົາເຈົ້າກຳລັງເປີດເພງຕຶບໆໆ ແຕ່ວ່າເປັນເພງແດນ ໜ້າຈະບໍ່ຜິດລິຂະສິດອີ່ຫຍັງຕ່າງໆເດ້ທຸກຄົນ. ເອົາ ເຮືອນຊານບ້ານແປນເພິ່ນນີ້ ໂອ້ໂຫຍ ເນາະ ໜ້າເບິ່ງໜ້າຫຼິ້ນໜ້າທ່ຽວທຸກຄົນເອີຍ. ໝູ່ບ້ານຕະລຸງກາງນີ້ເຂົາເຈົ້າມີອີກໄປຂ້າງໃນພຸ້ນເນາະ ມີສອງກຸ່ມທີ່ເຂົາເຈົ້າຢູ່ ສາມກຸ່ມໄດ໋ ຄືກຸ່ມຕັ້ງແຕ່ທຳອິດເຂົາເຈົ້າມາຢູ່ໝູ່ບ້ານເພິ່ນກໍຢູ່ຂ້າງໃນພຸ້ນແຫຼະ ຫຼັງຈາກນັ້ນເພິ່ນກໍຍ້າຍອອກມາ ອັນຢູ່ທາງດຳເນາະ ນີ້ໃກ້ໆທາງດຳນີ້ແຫຼະ ແລ້ວກະອ້ອມຮອບພູຜາປ່າໄມ້ກະງາມໆ ບັນຍາກາດທຸກຄົນ. ອັນນີ້ຄືໝູ່ບ້ານຕະລຸງກາງເດ້ ແລ້ວກະໄປອີກທາງໜ້າກະຍັງມີອີກໝູ່ບ້ານຕະລຸງກາງຄືກັນ ກຸ່ມທາງເທິງພຸ້ນເນາະ. ໜ້າຈະລວມໝົດກະຊິເຂົ້າ 100 ປາຍຄອບຄົວນະ ບາງທີກະບໍ່ຮອດນະ. ຂໍອະໄພທຸກຄົນ ຄົມອາດຈະຈື່ບໍ່ໄດ້ ຈຳບໍ່ໄດ້. ບ້ານຕະລຸງກາງນີ້ເພິ່ນມີໂຮງໝໍເນາະ ແລ້ວກະມີໂຮງຮຽນຮອດຊັ້ນ ມ.4 ບໍ່ ຖ້າຄົມຈຳບໍ່ຜິດນະ. ແຕ່ກີ້ຄົມຍັງຮຽນຢູ່ນີ້ເນາະ ຄືທາງໜ້າພຸ້ນມີໂຮງຮຽນເນາະ. ອັນນີ້ຄືຈຸດດີໃນໝູ່ບ້ານຕະລຸງກາງ ມາຖ່າຍທອດວິຖີຊີວິດຊາວບ້ານໃຫ້ທຸກຄົນໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນ. ໂອ້ ທາງນັ້ນກໍເປັນຕາຢາກເຕັ້ນນຳເພິ່ນບໍ່ເດ້ ເປີດເພງແດນຊ້ຳ. ໂອ້ ບ້ານເພິ່ນມີນ້ຳໃສດີທຸກຄົນເອີຍ. ນ້ຳນີ້ຄືວ່າໄຫຼຕະຫຼອດເລີຍນີ້. ໂອ້ໂຫ ນ້ຳນີ້ໄຫຼບໍ່ຂາດສາຍເລີຍທຸກຄົນ. ໄປ ເຮົາໄປຂ້າງໜ້າ. ໂອ້ ເຮືອນຫຼັງນີ້ທີ່ເພິ່ນເປີດເພງເສັດບັດນີ້ ແຕ່ວ່າເປັນເພງອັນນ່າ ເພງແດນ ໜ້າຈະບໍ່ຜິດເນາະ. ຄົມປະມານເອົາໄດ້ບໍ່ຜິດ AI ໜ້າຈະຈັບເປັນລິຂະສິດບໍ່ໄດ້ເນາະ. ໂອ້ ເຮືອນຊານບ້ານແປນເພິ່ນທຸກຄົນເອີຍ. ໂອ້ໂຫ ນີ້ ອ້າວ ເດັກນ້ອຍເຂົ້າມາແຕ່ໃສບໍ່ເດ້ນີ້. ແຕ່ມາຍາໂຈເນາະ ໂຈແຕ່ເດີປວນ. ອໍ ເຂົ້າມາແຕ່ນ້ຳເຊ. ຍາໂຈວ່າໄປ ຍາໂຈໄປກລະ ຫອມເດີສັງ. ເຮົາຖາມວ່າມາແຕ່ຍິງປາ ຫຼືວ່າມາແຕ່ເກັບຫອຍ ເພິ່ນວ່າບໍ່ມີຫຍັງ ມາແຕ່ອາບນ້ຳຊື່ໆ ເພິ່ນວ່າ. ໂອ້ ນີ້ຄືໝູ່ບ້ານຕະລຸງກາງເດີທຸກຄົນເດີ ສຸດຍອດບັນຍາກາດ ຖືວ່າຄັກເລີຍເດ້ເນາະ. ທາງໜ້ານີ້ສາມາດໄປອີກໝູ່ບ້ານຂ້າງໃນບ້ານເພິ່ນຫັ້ນລະເນາະ. ໂອ້ໂຫ ເອົາ ໂອ້ໂທ້ ທາງນີ້ກໍເປີດເພງຄັກແທ້ຄັກວ່າ. ນີ້ວິຖີຊີວິດຍາມແລງ ເຂົາເຈົ້າມາແຕ່ໄຮ່ມາແຕ່ສວນ ໜ້າຈະມາແຕ່ຫຼົກມັນຕົ້ນໄດ໋. ແຕ່ມາໂຈບໍ່ ໂຈດຶກກະລອງແກ ແຕ່ໂຈເລີຍ ໂຈດຶກກະລອງ. ອໍ ຖາມມາແຕ່ໃສ ມາແຕ່ຫຼົກມັນລະແມ່ນເດ້ນີ້ ເພາະວ່າຊ່ວງນີ້ຊ່ວງເຂົາເຈົ້າເກັບກ່ຽວມັນຕົ້ນເນາະ. ບໍ່ວ່າແຕ່ເຮືອນໃຜບ້ານໃຜກະຟ້າວອັນນ່າຫຼົກມັນເນາະ. ຈັກໜ້ອຍເຂົາເຈົ້າໃກ້ຊິປິດລານແລ້ວ. ຄວາມໝາຍປິດລານມັນກໍຄືມັນໜ້ອຍຄົນແລ້ວ ອັນນ່າ ມັນຕົ້ນຫຼາຍຄົນກໍເຮັດແລ້ວແລ້ວ ແລ້ວບັດນີ້ໂຮງງານໃຫຍ່ເພິ່ນປິດ ເມື່ອເພິ່ນປິດແລ້ວ ແລ້ວກະພຸ້ນແຫຼະ ປີໜ້າພຸ້ນແຫຼະເພິ່ນເປີດໃໝ່. ນີ້ ໂອ້ໂຫ ສຸດຍອດ. ນີ້ ເດັກນ້ອຍນີ້ຫຼິ້ນ ເດັກນ້ອຍຫຼິ້ນອັນນ່າ ລົດຈັ່ງຊີ້ເນາະ ໃສ່ບີລົດ ແລ້ວກະຕອກເອົາ ແລ້ວກະເຮັດເອົານີ້. ອໍ ເບິ່ງແລ້ວຄິດຮອດຕອນສະໄໝເດັກນ້ອຍ ທຸກຄົນເອີຍ. ນີ້ ເອົາ ເອົາ. ຄິດຮອດຕອນສະໄໝເດັກນ້ອຍເນາະທຸກຄົນ. ໂອ້ ຂີ່ຫຼັງຄວາຍຈັ່ງຊີ້ແຫຼະ ຕອນເດັກໆແຕ່ກີ້ນະ. ໂອ້ ບ້ານເພິ່ນນີ້ມີງົວມີຄວາຍເນາະ. ນີ້ເດັກນ້ອຍ ຕາແພງ ຕາແພງນີ້. ອຸ້ຍ ອຸ້ຍ ນີ້ ປອງ ຄວາຍນີ້ກະ ໂຕນັ້ນຕຸ້ຍເນາະ ໂຕຜູ້ຫັ້ນຕຸ້ຍ ໂຕແມ່ນີ້ຈ່ອຍໆແດ່ຈັກໜ່ອຍ. ເອົາ ໂອ້ ອັນນີ້ຄືວິຖີຊີວິດໝູ່ບ້ານຕະລຸງກາງ ເຂົາເຈົ້າລ້ຽງງົວລ້ຽງຄວາຍເນາະ. ໂອ້ໂຫ ສຸດຍອດເລີຍບັນຍາກາດທຸກຄົນ. ຕົວມາຫຍັງໂພ? ໂຈເຕເຊ ອາງາຢວນ ມາເຊໂນ. ເກຕົວມາຕະເມໂຈແວນຢູ່ເນາະ ຢູ່ເນາະ. ເອົາ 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 ໂຈຕະເຕເຊ. ອໍ ໂຈແກເຮັດ ອາລິກ ຕະລັງກະຣະ ແບະ ແບະ ໂອ້ ທຸກຄົນເອີຍ ຊາວບ້ານເພິ່ນຍ່າງມາແຕ່ບ້ານເຊ ບ້ານໃກ້ໆນີ້ ເຊເກີຍບ່ອນເກາະເລ ແປເກີຍເລີຍເລີ. ຕະບອນອາມາເລີຍ ປະມານ ເອົາ ປະມານ 5 ຫຼັກທຸກຄົນເອີຍ ເຂົາເຈົ້າຍ່າງເດ້. ໂອ້ໂຫ ເສັ້ນທາງນີ້ ຕົວມາແຊໄມ້ເຮີເລີຍເດ ແຊ ອໍ ບໍ່ໄດ້ມີລົດຈັກຍ່າງເລີຍບາດນີ້ນະ. ເອົາ ເດັກນ້ອຍແລະອີ່ຕົນຮ້ອນ ເອົາ ຕາມສະບາຍເດີ. ອັນເດ ເຂົາເຈົ້າຢູ່ບ້ານ ເພິ່ນຢູ່ນີ້ ບ້ານຕິດຊາຍແດນຫວຽດນາມນີ້ເນາະ ເຂົາເຈົ້າຍ່າງມາແຕ່ບ້ານເຊທຸກຄົນເອີຍ ມາແກ້ຮີດນະ ຕາມຄວາມເຊື່ອເພິ່ນ. ເຮົາເຫັນຄອບຄົວໜຶ່ງ ເຂົາເຈົ້າກຳລັງຕຳເຂົ້າຢູ່ນີ້ທຸກຄົນ ແລ້ວກໍເລີຍມີຄວາມດຶງດູດ ແລ້ວກໍສົນໃຈຢາກເບິ່ງເຫັນວິຖີຊີວິດຊົນເຜົ່າກະໂດເດ້. ໂອ້ ຕຳເຂົ້າແບບດັ້ງເດີມ. ສະຫຼະມາຫຍັງເກາະ? ແຕ ແຕ ໂອ້ ເຂົ້າຈ້າວ ຄືເຂົ້າຫອມມະລິ ແຕ່ບໍ່ແມ່ນທຸກຄົນ. ຂໍອະນຸຍາດຈັບນີ້ ນີ້ແຕໄດ໋ ພາສາກະໂດເອີ້ນແຕ. ຄືຢ່າຄ້າຍຄືພາສາຕຣີ ຢ່າຄ້າຍຄືພາສາກະໄນ ຢ່າຄ້າຍຄືພາສາຊວຍ ທາງພາກອີສານຂອງປະເທດໄທເຮົາ. ນີ້ ຕົວມາໄງກະກ້ອຍນີ້ເກາະ? ໂຍເກ. ອໍ ເຮົາຖາມວ່າ ອັນນ່າ ເປັນຫຍັງຄືບໍ່ໃຫ້ຜູ້ຊາຍຕຳ? ເຂົາວ່າຍັງຢູ່ ຜູ້ຊາຍບໍ່ຕຳ. ໂອ້ ເຂົາວ່າຖ້າແບບຕຳເຂົ້ານີ້ໃຫ້ຜູ້ຍິງຕຳ. ນີ້ ນີ້ ອັນນີ້ຄືຂ້າງໃນ. ໂອ້ ເມືອບົນຈີຈາເລີ ເມືອໂດຍ ໂດຍດອກອາລອງ ເກແມ່ໆເກ ຮະ ໂດຍດອກອາລອງ ຫັ້ນເດ້ ເຂົ້າ ກິນມັນຕົ້ນ ກິນມັນ ບໍ່ມີເຂົ້າບໍ່? ບໍ່ມີແຫຼະ. ເພິ່ນວ່າບໍ່ມີທຸກຄົນ ເພິ່ນວ່າບໍ່ມີເຂົ້າ ກິນມັນຕົ້ນ ກິນມັນຕົ້ນເລີຍ. ຢູ່ໃສເລີຍ? ເຂົ້າມັນຕົ້ນຢູ່ໃສໂຕໜຶ່ງແລ້ວ? ກິນໝົດແລ້ວນະ ກິນໝົດແລ້ວເລີຍ. ຢູ່ຕິບນີ້ບໍ່ມີ? ບໍ່ມີ. ຍັງໜ້ອຍດຽວ ຍັງໜ້ອຍດຽວ. ທຸກຄົນເອີຍ ກິນມັນຕົ້ນປົນກັບເຂົ້າເນາະ. ເຂົ້າກະປ໋ອງໜຶ່ງ. ອໍ ບໍ່ໄດ້ຫຼາຍເຂົ້າ ເຂົ້ານີ້ຈອກໜຶ່ງເພິ່ນໃສ່ ແລ້ວກໍວ່າມັນຕົ້ນຫຼາຍກວ່ານີ້ ເຂົ້າໜຽວ ມັນຕົ້ນຫຼາຍກວ່າ. ໂອ້ ກິນກັບມັນເລີຍນີ້. ປ້າ ປານວ່າຍຸກອີ່ຫຍັງວະ ອັນນີ້ ຍອດມັນດ່າງ. ຍອດມັນດ່າງເພິ່ນເຮັດກິນ ປານວ່າຍຸກສະໄໝແຕ່ກີ້ເພິ່ນ. ໂອ້ ຕາຍໂຕ. ອັນນີ້ເຮືອນຄົວ ຖິ້ມແລ້ວບໍ່? ເຮືອນຄົວນີ້ບໍ່ໄດ້ໃຊ້ແລ້ວບໍ່? ບໍ່ແມ່ນເງິນຊື້ສັງກະສີ. ໂອ້ ບໍ່ມີເງິນຊື້ສັງກະສີ. ໂອ້. ໂອ້ ບໍ່ມີເງິນຊື້ ເພິ່ນວ່າບໍ່ມີເງິນ. ຫຍ້າກໍຫຍ້າມັນໄວແພ້ນະ. ຢາກ ຫຍ້າຫຼາຍມັນໄວແພ້. ຫຍ້າກໍມີ ແຕ່ວ່າມັນອັນນັ້ນເນາະ ເພໄວເນາະ ມັນຊຸດໂຊມໄວ. ໂອ້ ອັນນີ້ພີ່ນ້ອງເນາະ ອັນນີ້ພີ່ນ້ອງ ພີ່ນ້ອງເພິ່ນກໍພິການ ຍ່າງບໍ່ຄ່ອຍໄດ້ປານໃດ ເຮັດວຽກບໍ່ຄ່ອຍແຂງແຮງ ເຂົາເຈົ້າຕຳເຂົ້າ ແຕ່ວ່າອຶດເຂົ້າທາງນີ້. ເຮືອນປ້າເດ້ ບໍ່ໄດ້ອຶດເຂົ້າບໍ່ ປ້າບໍ່? ອີມານຸດລະໄປຍ້າຍເຕີຍ ໄປຍ້າຍເຕີຍໃໝ່. ຍ້າຍບໍ່? ອໍ ໂດນຳ ບໍ່ຮູ້ກໍຣຽວໆ ບົນຕາ. ຄອບຄົວເພິ່ນກະ ຄອບຄົວເພິ່ນກະອຶດຄືກັນ. ແນວນີ້ແຫຼະ ການໄປການມາການຍ່າງຂອງເຂົາເຈົ້ານີ້ ນີ້ ຍ່າງບໍ່ຄ່ອຍໄດ້ເດ້ນີ້ ເດ້ ຫັ້ນ ຫັ້ນ ໂອ້ໂຫ. ອັນນີ້ຄືເຮືອນລຸງຜູ້ນີ້ນະ ເບິ່ງອ້ອມຮອບເຮືອນລາວກ່ອນ ຢູ່ນຳກັນຢູ່ນີ້ຫົກຄົນເພິ່ນວ່າ ແຕ່ລູກກົກເພິ່ນ 12 ປີ ລູກກົກເດ້ ອາຍຸ 12 ປີ ແຕ່ວ່າບັນຍາກາດກໍຄັກຢູ່ເດ້ ຢູ່ກັບຈອມພູສູງນີ້. ອໍ ເຮັດຈັ່ງໃດເດ້ທຸກຄົນ ປ້ອມ ໝອກຄັກອີ່ຫຼີເນາະ ຄັກແຮງໝອກນີ້. ນີ້ ນີ້ແຫຼະເຮືອນເພິ່ນ. ເຮີ້ຍ ອັນນີ້ອີກຄອບຄົວ ສອງຄອບຄົວພໍດີ ອັນນີ້ກໍເປັນພີ່ນ້ອງຂອງເຂົາເຈົ້າຄືກັນນີ້. ສະບາຍດີພໍ່ເຖົ້າ. ສະບາຍດີ. ເບິ່ງຫຼານບໍ່? ເພິ່ນເບິ່ງຫຼານເນາະ ເນາະ. ເຈົ້າ ເຈົ້າ ເຈົ້າ. ສຸດຍອດບ້ານເພິ່ນນີ້ ມີພູຜາ ແລ້ວກໍມີນ້ຳໝອກ. ຕອນນີ້ໄດ້ຢູ່ 9 ໂມງ 10 ໂມງໄດ໋ນະ 10 ໂມງແລ້ວ ແຕ່ວ່າເພິ່ນບໍ່ໄດ້ຢູ່ແລ້ວ ເພິ່ນໄປສວນໄປໄຮ່ແລ້ວ ຍັງແຕ່ເຫັນເຮືອນນີ້ ເພິ່ນລັອກເລີຍເນາະ. ອໍໂທ້ ນີ້ເພິ່ນລັອກແລ້ວທຸກຄົນເອີຍ ເຮົາເຂົ້າບໍ່ໄດ້ແລ້ວ ເພິ່ນໃສ່ກະແຈໄປແລ້ວ. ຍັງແຕ່ເຫັນເກີບ ແຕ່ວ່າບໍ່ຮູ້ ເພິ່ນໄປໄກແລ້ວ. ໝູ່ບ້ານເພິ່ນນີ້ບໍ່ພໍເທົ່າໃດຄອບຄົວທຸກຄົນ. ດຽວເຮົາຊິເຂົ້າໄປທາງພຸ້ນ ບາງທີມີຜູ້ຢູ່ນະ. ນີ້ ເອົາ ອັນນີ້ເປັນພາສາກະມຸນະ ພາສາກະມຸ ຫຼືວ່າຊົນເຜົ່າກະມຸຢູ່ເຂດນີ້. ນີ້ເຮືອນຊານເພິ່ນຍັງແບບດັ້ງເດີມ. ອໍ ໂຕນີ້ໄຟໄໝ້ບໍ່? ໜ້າຈະແມ່ນໄດ໋ເນາະ ໄຟໄໝ້ແລ້ວ ໄຟໄໝ້ອັນເຮືອນເຂົາເຈົ້າ ເຮືອນຊາວບ້ານ. ຍັງແຕ່ຄອກໄກ່. ອັນນີ້ອີກຫຼັງໜຶ່ງທຸກຄົນເອີຍ ຫຼັງໜຶ່ງອັນນາ ເຮືອນຊາວບ້ານເພິ່ນ. ແຕ່ວ່າບ່ອນນີ້ສັນຍານເຕັມເລີຍ 4G ເລີຍເນາະ ເພາະວ່າມັນ ໂອ້ ອອກມານີ້ ໂອ້ ໄດ້ຍິນສຽງຄົນຢູ່ ເພາະວ່າບ່ອນນີ້ເດ ມັນບ່ອນຈຸດສູງສຸດທຸກຄົນ ແລ້ວກະມີສັນຍານຢູ່ ແຕ່ວ່າບໍ່ມີໄຟຟ້າ. ເຂົາເຈົ້າຊິໃຊ້ໄຟແສງໂຊລາເຊວ ຄືທາງພາກໃຕ້ເຮົາເຫັນເນາະ. ແຕ່ວ່າເຮືອນນີ້ ເຮືອນເອກະລັກແບບດັ້ງເດີມຂອງຊົນເຜົ່າກຶມມຸຢູ່ເນາະ. ນີ້ເຂົາລັອກນະ. ໂອ້ ສົງໄສວ່າມັນບໍ່ໃຫ້ເຮົາຂຶ້ນໄດ໋ ບໍ່ໃຫ້ເຮົາໄປ. ໂອ້ ທັກທາຍໄດ້ ທັກທາຍດີຂະໜາດເລີຍ. ເພິ່ນກໍຊິໃສ່ຄົກໃນນີ້ ແບບຄົກມອງຂອງກຶມມຸນີ້ທຸກຄົນເອີຍ. ໂອ້ ຍັງໃສ່ແບບດັ້ງເດີມ ດັ້ງເດີມ. ເອົາ ເຮົາກັບມາທາງພີ້. ໂອ້ຍ ໄກ່ເພິ່ນສຸດຍອດເລີຍ. ອັນນີ້ຈະເປັນສວນຜັກຂອງເຂົາເຈົ້າປູກທຸກຄົນ. ໂອ້ຍ ນ້ຳເມກນ້ຳໝອກລົງມານີ້ສຸດຍອດເລີຍ. ບັນຍາກາດທີ່ວ່າຫາໃສບໍ່ໄດ້ເລີຍທຸກຄົນເອີຍ. ໂອ້ ທາງພີ້ຈະເປັນບ່ອນທ່ານ້ຳທີ່ຊາວບ້ານເພິ່ນເອົາເນາະ ມາໃຊ້ປົກກະຕິນີ້. ອັນນີ້ກໍອີກພູໜ່ວຍໜຶ່ງທີ່ຈຸດສູງເນາະ. ຝົນບໍ່ໄດ້ຕົກເນາະ ແຕ່ວ່າອາກາດເຢັນໆເນາະ. ໂອ້ໂຫ ນ້ຳໝອກ ພຸ້ນທະເລໝອກທຸກຄົນເອີຍ. ຕື່ນເຊົ້າໆນີ້ ນັ່ງຊົມທະເລໝອກບ່ອນນີ້ນີ້ໄດ້ເລີຍນະທຸກຄົນ. ໂອ້ ສຽງເຄື່ອງບິນເນາະ. ສະແດງວ່າທາງນີ້ມີເຄື່ອງບິນທ່ຽວມາຕະຫຼອດ. ນີ້ ບ່ອນນີ້ກໍຊິມີເຂົາເຈົ້າຢູ່ ກຳລັງກິນເຂົ້າກິນນ້ຳ. ໄປອີກລອບໜຶ່ງ. ເອົາ ເອົາ ກິນເຂົ້າແລ້ວບໍ່ນີ້? ກິນແລ້ວ. ອ້າວ ເຂົ້າເລີຍເດ້. ນີ້ອາຫານເພິ່ນກິນທຸກຄົນ ແຊບໆ. ພາສາເຂົາມົ້ງເອີ້ນແນວໃດອັນນີ້? ເປລມປີຣ. ອໍ ແປວ່າໝາກອຶ ຫຼືໝາກໂຕນບໍ່? ໝາກອຶກໍແມ່ນ ໝາກໂຕນກໍແມ່ນ. ໂອ້ ພາສາເຂົາມົ້ງເອີ້ນເປລມປີຣເນາະ. ອັນນີ້ໝາກພິກເພິ່ນທຸກຄົນເອີຍ. ໂອ້ໂຫ ບັກໃຫຍ່ໆ ໜ່ວຍບັກໃຫຍ່. ແຕ່ໝາກພິກ ໝາກເຜັດອີ່ຫຍັງບໍ່ໄດ້ເຂົາເອີ້ນຕົວນີ້ເນາະ? ພຣິ ພຣິເນາະ. ແຕ່ບໍ່ຮູ້ໝາກເຜັດນີ້ພັນອີ່ຫຍັງເຂົາວ່າໃຫຍ່. ປຣິ ພາສາກະມຸກໍຊິເອີ້ນປຣິ. ນີ້ ເອົາ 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 ເນາະ ເນາະ. ໂອ້ຍ ນ້ອງມາເພິ່ນຈະຈ່ອຍ. ພໍ່ເຖົ້ານອນນີ້ເລີຍບໍ່? ອໍ ເບິ່ງເດີ ຂໍອະນຸຍາດເລີຍ. ຈະເອ ປ້າ ນີ້ ເຂົ້າເພິ່ນເອົາໄວ້ຢູ່ນີ້ເນາະ ສຸດຍອດເລີຍທຸກຄົນເອີຍ. ເອົາ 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 ສອງເຖົ້າເພິ່ນນອນນີ້. ເອີຍ ກໍແນ່ ຈະເອ ຊື້ເມືອ ເມັກ ເມັກ ຊື່ບິກ. ເຮົາກຳລັງເວົ້າພາສາກະມຸວ່າ ເດັກນ້ອຍນີ້ຊື່ແນວໃດ? ເພິ່ນວ່າຊື່ບິກ. ອ້າວ ແຫຼະ ບາດນີ້ເຮົາຕ້ອງຮຽນຮູ້ພາສາເພິ່ນແດ່ຈັກໜ່ອຍ. ໂອ້ ບໍ່ໄດ້ເຮັດລາວໄຮ່ບໍ່? ບໍ່. ໄຮ່ເພິ່ນ ໄຮ່ສະໄໝແຕ່ກີ້ບໍ? ສະໄໝດັ້ງເດີມເພິ່ນໄວ້ເນາະ. ເຮົາເຫັນເຂດປາກໃຕ້ເພິ່ນມັກໃສ່ອັນລາວໄຮ່ທຸກຄົນ ແຕ່ວ່າຢູ່ນີ້ເພິ່ນກະເຮັດຄືກັນ ແລ້ວກະມີຕິບເຂົ້າເພິ່ນສານເນາະ ສຸດຍອດ. ສານເອງເນາະ ໃສ່ເອງເນາະພໍ່ເຖົ້າເນາະ. ນີ້ ອັນນີ້ແຫຼະເພິ່ນເອີ້ນເປລມປີຣ. ເປລມປີຣ ເປລມປີຣ ແປວ່າໝາກໂຕນຫັ້ນລະທຸກຄົນ. ໝາກອຶ ໝາກໂຕນ ໝາກອຶ. ໂຢ ບໍ່ໄດ້ໄປໃສບໍ່ແມ່ເຖົ້າ? ຢູ່ນີ້ບໍ່ ບໍ່ໄດ້ໄປໃສບໍ່? ໄປໄຮ່ລົກກັນ. ໂອ້ ໂອ້ ຊິໄປໄຮ່ລົກ. ແມ່ເຖົ້າເພິ່ນວ່າຊິໄປໄຮ່ລົກເນາະ. ມາໂຕນມາຜັກ. ໂອ້ ປູກເປລມປີຣ ເນາະ. ບໍ່ ຢູ່ກັນຈັກຄອບຄົວຢູ່ນີ້? ບໍ່ ຢູ່ນີ້ຢູ່ກັນຈັກຄອບຄົວ? ກັນໝູ່ຂ້າງ ຫົກຄອບຄົວ. ໂອ້ ເພິ່ນວ່າຫົກຄອບຄົວເດ້. ເອົາ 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 ເລາະຊົມບັນຍາກາດ. ເຮີ້ຍ ອັນນີ້ໂຮງສີບໍ່ນີ້ນະ? ໂອ້ ເພິ່ນມີໂຮງສີພ້ອມໃດນີ້ ເພາະວ່າຢູ່ນີ້ມັນບໍ່ມີສັນຍານ ບໍ່ມີໄຟຟ້າເດ້ທຸກຄົນ. ເພິ່ນກໍຊິໃຊ້ແບບໄດເອົາຈັ່ງຊີ້ເນາະ ໂຮງສີເພິ່ນນີ້. ອ້າວ ນີ້ໆ ປະມານນີ້ເດ້ ເພິ່ນກໍຊິໃຊ້ເອົາຈັ່ງຊີ້ແຫຼະ ໂຮງສີເຂົ້າພໍໄດ້ແກ່. ເອົາ ຕອນນັ້ນອີກຄອບຄົວໜຶ່ງທຸກຄົນເອີຍເນາະ ຫຼືວ່າສອງເນາະ ໜຶ່ງ ສອງຄອບຄົວຢູ່ນີ້. ໂອ້ຍ ບ່ອນນີ້ດີ ຄົມມັກນີ້. ໂອ້ ຈຸດສູງນີ້ ເຮົາສາມາດຊົມທຳມະຊາດທາງລຸ່ມພຸ້ນໄດ້ສະດວກສະບາຍເລີຍເນາະ. ບັນຍາກາດຖືວ່າປອດໂປ່ງດີທຸກຄົນເອີຍ. ເອົາ ເອົາ ອັນນີ້ຄອກໄກ່ເນາະ ເພິ່ນລ້ຽງໄກ່ສະດວກສະບາຍຊີ້ນະ. ໂອ້ ກຳລັງຟັກໄຂ່ຢູ່ນີ້. ອໍ ນີ້ໄຂ່ໄກ່ເນາະ. ເອົາ ເອົາ ຕາມສະບາຍ ຕາມສະບາຍເລີຍນີ້. ໂອ້ ພຸ້ນກໍມີໂຕໝາ ແຕ່ວ່າເພິ່ນບໍ່ໄດ້ຢູ່ເນາະ. ນີ້ ອັນນີ້ສອງຄອບຄົວຢູ່ທາງລຸ່ມເດີທຸກຄົນ ແລ້ວກໍມີອີກຄອບຄົວໜຶ່ງຢູ່ນີ້ ແລ້ວກໍທ່ານ້ຳເພິ່ນໃສ່ນຳກັນຢູ່ພຸ້ນ. ພຸ້ນກໍມີອີກຄອບຄົວໜຶ່ງ ເພິ່ນວ່າຫົກຄອບຄົວເນາະ. ຕາມເບິ່ງກໍຄືກາຍບໍ່ ຫົກຄອບຄົວ ກໍແມ່ນ ຫຼືວ່າຫົກຄອບຄົວເຂົາຍັງຢູ່ນີ້ ກໍອີກທີ່ເຫຼືອເຂົາບໍ່ໄດ້ຢູ່ ຢ້ານວ່າເຂົາຍ້າຍໄປແລ້ວເນາະ. ແດດເລີ່ມຮ້ອນແດ່ຈັກໜ້ອຍແລ້ວ ຂຶ້ນແລ້ວ. ຕອນນີ້ໄດ້ຫວ່າງປະມານ 10 ໂມງວ່າຊັ້ນຊະເນາະ ຊິເຂົ້າ 10 ໂມງແລ້ວເນາະ. ເຂົ້າທາງລຸ່ມນີ້. ໂອ້ຍ ຜັກຫອມເພິ່ນ ເພິ່ນປູກທຸກຄົນເອີຍ. ໂອ້ໂທ້ ທາງພາກເໜືອເພິ່ນນີ້ຄືສຸດຍອດເລີຍເນາະ. ຜັກຫອມປ້ອມ ຫອມເປ ຫອມແປ ອີ່ຫຍັງຄົບຈົບຄົບຊຸດຢູ່ນີ້ເລີຍ ສຸດຍອດ. ເອົາ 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 ນີ້ ອໍ ນີ້ໄກ່ເພິ່ນ ຍັງແຕ່ນ້ອງໝາເພິ່ນເຝົ້າເຮືອນ. ເຈົ້າຂອງເພິ່ນບໍ່ໄດ້ຢູ່ເຮືອນແລ້ວ ເຈົ້າຂອງເພິ່ນໄປແລ້ວເນາະ. ນີ້ ໝູມັກອ້ວນໆ. ໂອ້ ເຈົ້າຂອງເຈົ້າໄປໃສ ບໍ່ຢູ່ບໍ່? ໂອ້ ມັນຫ່ວງລູກ ລູກໝາ. ສຽງອີ່ຫຍັງບໍ່? ໂອ້ ແມງອັນນີ້ກິນດອກນີ້ເນາະ. ເອົາ ຢາຍເອີຍ ປ້າ ກາງປ່າອີ່ຫຼີບ້ານເພິ່ນນີ້ເນາະ ຢູ່ພູຢູ່ຜາ ເພາະວ່າຊົນເຜົ່າກຶມມຸນີ້ ຢູ່ເຂດພາກເໜືອນີ້ ເພິ່ນມັກຢູ່ແບບງຽບໆ ຢູ່ແບບບໍ່ວົນກັບສິ່ງທີ່ຈະເລີນປານໃດເດ້. ບໍ່ແມ່ນວ່າເພິ່ນບໍ່ມີ ບໍ່ແມ່ນວ່າເພິ່ນທຸກ ເພິ່ນກະຢູ່ສ່ຳພໍພຽງຫັ້ນແຫຼະ. ໜຶ່ງເຜົ່າມຸ ສອງຊົນເຜົ່າມົ້ງນີ້ທຸກຄົນ ທຸກຄົນຄືຊິຮູ້ທາງພາກໃຕ້ພາກເໜືອບໍ ຢູ່ປະເທດໄທເນາະ. ຊົນເຜົ່າມົ້ງນີ້ມັກຢູ່ແບບງຽບໆ ຫັ້ນນະເນາະ. ອັນນີ້ຄືກັນ ໂອ້ຍ ເດັກນ້ອຍ ພາຊິຍອມມາພາ ອຸ້ຍ ນີ້ນະ ເດັກນ້ອຍເພິ່ນຊິໄປຫຍັງນີ້? ຊິຍອມມາລະ ຫື ຍອມມາ. ເອົາ ເຮົາຕ້ອງເວົ້າພາສາເພິ່ນ ເພິ່ນໜ້າຈະບໍ່ຖືກບໍ? ນີ້ ອະໄລນີ້ ເລ່ມາ ຮະ ໂອ້ ເດັກນ້ອຍ ອໍ ເພິ່ນຊິໄປນຳແມ່ເຖົ້າເພິ່ນພຸ້ນ ປະມານນີ້ໄດ໋. ກະມີ ມັນບໍ່ພໍເທົ່າໃດຄອບຄົວ. ເອົາ ເອົາ ຈົບປະມານນັ້ນແຫຼະທຸກຄົນເອີຍ. ນີ້ ອະໄລເອີຍ. ໂອ້ຍ ເສັ້ນທາງດີຍາກແຮງ ລົດຕຳນີ້ໄປບໍ່ໄດ້ເດ້ ຂາເລີຍທຸກຄົນເອີຍ. ໂອ້ ເສັ້ນທາງສຸດໂຫດ ຍາມຝົນນີ້ ກໍໂຫດຂະໜາດເນາະ. ເຮັດໄດ້ແລ້ວບັດນີ້ນະ ສູ້ຂະໜາດເລີຍນີ້ນະທຸກຄົນເອີຍ. ສະຫຼາຍຄົນສຸກກໍຊິໄດ້ດອກ ສຸກດອກ ສຸກສວຍເພິ່ນບໍ່? ສຸກສວຍເພິ່ນແນ່ເນາະ. ໂອ້ ຖ້າຫຼາຍຄົນສຸກຄືຊິໄດ້ຢູ່. ມີແຕ່ບ່ອນດຽວເນາະ ມັນລືມເດ້ ຖອຍກໍບໍ່ໄດ້ເພິ່ນວ່າ. ເດ້ ໄດ້ແລ້ວເດ້ ໄດ້ແລ້ວບໍ່ນີ້? ເອີ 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 ເອົາ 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 ໄດ້ແລ້ວບໍ່ຫັ້ນ? ວ່າມັນຂຶ້ນບໍ່ໄດ້ເນາະ. ຮຽບຮ້ອຍ. ໂອ້ ບໍ່ໄດ້ເລີຍ. ເອົາ ລົງໄປທາງນີ້ມັນຊິໄດ້ຢູ່ບໍ່ນີ້? ຖອຍໜ້ອຍໜຶ່ງ. ເອົາ ທຸກຄົນນະ.